ສະບາຍດີ, 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ພະແນກສາທາລະນະສຸກແຂວງ, ເຊິ່ງໄດ້ມີການຈັດກອງປະຊຸມທີ່ປຶກສາຊຸມຊົນ ຄວບຄູ່ກັບການຝຶກອົບຮົມກ່ຽວກັບຄວາມສະເໝີພາບຍິງຊາຍ ແລະ ການມີສ່ວນຮ່ວມຂອງຄົນພິການ ພາຍໃຕ້ໂຄງການຫຼຸດຜ່ອນໄຂ້ຍຸງລາຍ ໂດຍນຳໃຊ້ຍຸງໂບວັກເຄຍຢູ່ລາວ. ກອງປະຊຸມຄັ້ງນີ້ມີຕົວແທນຈາກຫຼາຍພາກສ່ວນເຂົ້າຮ່ວມ, ທັງພາກລັດ, ອົງການພັດທະນາ ແລະ ຊຸມຊົນ, ເພື່ອຮ່ວມປຶກສາ ແລະ ແລກປ່ຽນແນວຄິດໃນການດຳເນີນໂຄງການໃຫ້ເກີດຜົນເປັນຈິງ. ເນື້ອໃນໃນການຝຶກອົບຮົມໄດ້ເນັ້ນໃຫ້ເຂົ້າເຖິງຄວາມສະເໝີພາບ, ການລຶບລ້າງອຸປະສັກ ແລະ ການເປີດໂອກາດໃຫ້ຄົນພິການໄດ້ມີບົດບາດໃນສັງຄົມ. ພ້ອມກັນນັ້ນຍັງໄດ້ນຳສະເໜີເຕັກນິກໃໝ່ໃນການຄວບຄຸມໄຂ້ຍຸງລາຍ ໂດຍການນຳໃຊ້ຍຸງໂບວັກເຄຍ ເພື່ອຫຼຸດຜ່ອນການແຜ່ເຊື້ອໃຫ້ປອດໄພ. ການຈັດກິດຈະກຳໃນຄັ້ງນີ້ກໍຖືວ່າເປັນບາດກ້າວສຳຄັນໃນການສ້າງຄວາມເຂົ້າໃຈ ແລະ ການມີສ່ວນຮ່ວມຈາກຊຸມຊົນ ເພື່ອພັດທະນາສຸຂະພາບຢ່າງຍືນຍົງນັ້ນເອງ.